ມື້ນີ້ຂໍໂທດ ຂ້ອຍຂໍໂທດເຈົ້າເດີ ຊິບໍ່ເຮັດອີກຕໍ່ໄປ. ມື້ໜ້າກໍເຮັດອີກຄືເກົ່າ. ຄຳແກ້ໂຕອັນເກົ່າ ຄຳຂໍໂທດອັນເກົ່າ ຂໍໂທດຢູ່ເປັນສິບລອບ ກໍຍັງເຮັດອີກຄືເກົ່າ. ຄັນຄົນມັນຊິເຮັດນິໄສຄືເກົ່າ ຄັນຄົນມັນຊິປ່ຽນ ເພາະວ່າມັນບໍ່ໄດ້ມາຈາກນິໄສ ມັນມາຈາກສັນດານ. ປ່ຽນສັນດານບໍ່ໄດ້ແລ້ວກະຄືເກົ່າ ເຮັດຄືເກົ່າ. ເຖິງຕໍ່ໃຫ້ເຮົາເຮັດດີສ່ຳໃດ ຕໍ່ໃຫ້ເຮົາຢາກດີກັບເຂົາສ່ຳໃດ ມັນກໍບໍ່ມີຄ່າ ແລະ ເຮົາກໍບໍ່ມີປະໂຫຍດອີ່ຫຍັງສຳລັບເຂົາ ຖ້າເຂົາຊິເຮັດມັນອີກຄືເກົ່າ. ມື້ນີ້ເຂົາວ່າ ເອີຍ ຂໍໂທດເດີ ຂ້ອຍຂໍໂທດ ຂ້ອຍຜິດໄປແລ້ວ ຂ້ອຍຊິບໍ່ເຮັດມັນອີກ. ກະເຮັດຄືເກົ່າ. ຂ້ອຍຊິບໍ່ເຮັດນິໄສເດີມໆຄືເກົ່າ. ຂ້ອຍຊິຕັ້ງໃຈເຮັດໃຫ້ເຈົ້າເຫັນ. ສຸດທ້າຍກະເຮັດຄືເກົ່າ. ເວົ້ານະ ເວົ້າໄດ້ແຕ່ປາກ ແຕ່ການກະທຳຂອງເຂົາ ການເຮັດຂອງເຂົາ ເຂົາບໍ່ໄດ້ເຮັດເຖິງສິ່ງທີ່ເຂົາເວົ້າເລີຍ. ເຂົາເວົ້າໄດ້ແຕ່ປາກ. ນີ້ແຫຼະ ບໍ່ຢາກ ໃນການທີ່ແບບ ຖ້າຊາດໜ້າມີຈິງ ຂໍຢູ່ໂສດຕະຫຼອດຊີວິດ. ຊິບໍ່ຂໍຂ້ອງກ່ຽວກັບຜູ້ຊາຍອີກແລ້ວ. ຊິບໍ່ຂໍຫຍຸ້ງກ່ຽວກັບຜູ້ຊາຍອີກແລ້ວ.